ໂຄງການປັນຍາຈິດເຟສທີ 5 ເປີດແລ້ວ. ເຊິ່ງໂຄງການນີ້ມີຊື່ວ່າ ຮຽນຮູ້ສູ່ການພັດທະນາທັກສະຊີວິດ. ໂຄງການນີ້ເນັ້ນສົ່ງເສີມຄົນທີ່ຢາກພັດທະນາຕົນເອງ. ຜູ້ເຂົ້າຮ່ວມຈະໄດ້ຝຶກໃຫ້ຄິດເປັນ, ເຮັດເປັນ, ວາງແຜນອະນາຄົດໄດ້. ເພາະສະນັ້ນ ຜູ້ເຂົ້າຮ່ວມຈະໄດ້ປະເມີນຄວາມສາມາດໂດຍຊ້ຳສະສົມຜົນງານ, ນຳໄປຕໍ່ຍອດທັກສະຊີວິດ, ຄິດ ແລະ ໝັ້ນໃຈໃນການວາງແຜນສ້າງອະນາຄົດຂອງຕົນເອງ. ເງື່ອນໄຂຜູ້ສະໝັກມີດັ່ງນີ້: ໜຶ່ງ, ຕ້ອງເປັນນັກສຶກສາຈາກຄະນະສຶກສາສາດ ຊັ້ນປີ 1 ຫາປີ 4 ບໍ່ຈຳແນກເພດ. ສອງ, ຕ້ອງເປັນນັກຮຽນຂອງໂຮງຮຽນ ມສ ສາທິດ ຊັ້ນ ມ.5 ແລະ ມ.6. ສາມ, ຕ້ອງເປັນຄົນທີ່ມັກໃນກິດຈະກຳ ແລະ ມີຄວາມຮັບຜິດຊອບ. ວຽກທີ່ຈະໄດ້ເຮັດແບ່ງອອກເປັນສອງດ້ານຄື: ໜຶ່ງ, ການຝຶກອົບຮົມດ້ານຄວາມພ້ອມ. ສອງ, ການປະຕິບັດຕົວຈິງ. ການຝຶກອົບຮົມດ້ານຄວາມພ້ອມມີດັ່ງນີ້: ໜຶ່ງ, ການເປັນສະມາຊິກທີມງານປັນຍາຈິດ. ສອງ, ເຕັກນິກການເປັນຜູ້ນຳກິດຈະກຳ. ສາມ, ເຕັກນິກການເປັນຜູ້ນຳທີມ. ສີ່, ການເປັນຜູ້ຊ່ວຍຄູຝຶກ ແລະ ຫ້າ, ICT ສຳລັບສ້າງສື່. ວຽກຕົວຈິງມີດັ່ງນີ້: ຮ່ວມກັບຄູຝຶກຈັດກິດຈະກຳ, ວາງແຜນ, ຝຶກປະຕິບັດ, ເກັບກຳຂໍ້ມູນ ແລະ ສະຫຼຸບຜົນ, ອອກແບບກິດຈະກຳ, ຝຶກຊ້ອມ ແລະ ຈັດຕັ້ງປະຕິບັດກິດຈະກຳ. ຜູ້ນຳທີມຕ້ອງກວດສອບ ແລະ ນຳພາທີມເຮັດໜ້າທີ່ໃຫ້ສຳເລັດ. ຜູ້ຮັບຜິດຊອບ ICT ສ້າງສື່ຜົນສຳເລັດຂອງກິດຈະກຳ ເພື່ອໃຫ້ໄດ້ເຜີຍແຜ່ທັນເວລາ. ວິທີສະໝັກ: ຂຽນຊື່, ນາມສະກຸນຈາກພາກສ່ວນ, ຊັ້ນປີ, ເບີໂທ ແລະ ເບີ WhatsApp ສົ່ງໄປຫາທີ່ເບີ 020 55606022 ແລະ ເບີ 98009060 ແລະ ສາມາດເຂົ້າລາຍລະອຽດເພີ່ມເຕີມກ່ຽວກັບໂຄງການນີ້ໃນລິ້ງນີ້ເລີຍ.